ໂດຍ ສະບາຍດີ, ມື້ນີ້ເຮົາຊິມາແກະກ່ອງຂອງ Mi 449 Pro ໂຕນີ້ກຳລັງເປັນທີ່ນິຍົມກັນເລີຍເນາະ. ດຽວເຮົາຊິມາແກະກ່ອງ ແລ້ວກະສອນວິທີຕິດກັນແຕະ. ດຽວລອງເລີຍ. ໂດຍ ໂອເຄ ນີ້ກະໂຕເຄື່ອງເນາະ. ນີ້ກະຈະເປັນສະພາບຂອງໂຕເຄື່ອງ. ກ່ອງຖືວ່າງາມ ສີສະດຸດຕາເລີຍ. ແກະເລີຍ. ໂອເຄ ວ້າວ ເນື້ອສີຂາວ ຂາວ. ໃນກ່ອງກໍຈະມີສາຍຊາກ ແລະ ອາດັບເຕີສອງຢ່າງ ເປັນໂຕເຄື່ອງ. ນີ້ ເອົາມາຕິດກັນແຕະເລີຍ. ກໍຫາອຸປະກອນ. ໂອເຄ ເກັບໄວ້ນີ້ກ່ອນ. ເຊັດເອົາຂີ້ຝຸ່ນອອກກ່ອນ. ໂອເຄ ຫຼັງຈາກໃຊ້ແອລກໍຮໍເສັດຮຽບຮ້ອຍແລ້ວ ເຮົາກໍຕ້ອງໄດ້ຖ້າມັນແຫ້ງກ່ອນເນາະ ມັນຈັ່ງເຊັດໄດ້ອີກຮອບໜຶ່ງ. ໃຊ້ຜ້າແຫ້ງເຊັດອີກຮອບໜຶ່ງ. ໂອເຄ ສັງເກດເບິ່ງບໍ່ໃຫ້ມີເມັດຝຸ່ນເລີຍເນາະ. ຖ້າມັນມີເມັດຝຸ່ນ ເຮົາກະຕ້ອງໄດ້ຫາສະກອດ ຫາສະກອດ. ໂອເຄ ດູດເອົາຂີ້ຝຸ່ນອອກ. ຖິ້ມກ່ອນ ກັນແຕະມາເລີຍ. ກັນແຕະມັນຈະໂຄ້ງໜ້ອຍໜຶ່ງ. ໂອເຄ ສັງເກດເບິ່ງບ່ອນເລນໃຫ້ດີເນາະ ໃຫ້ມັນຊື່ໆກັບຂອບເລນ ບໍ່ໃຫ້ມັນອຽງ. ນີ້ ຕົວນີ້ຈະມີກາວຢູ່ຂອບ ເຮົາຕ້ອງໄດ້ລີດໃຫ້ມັນແໜ້ນ. ກໍຈະມີກາວຢູ່ນີ້. ຕ້ອງໄດ້ລີດເອົາຟອງອາກາດອອກຈາກບໍລິເວນກາວຂອງມັນ. ອັນນີ້ຈະເປັນກາວບໍ່ໃຫ້ມັນຫຼຸດອອກ. ຕົວນີ້ຈະເປັນກັນແຕະແບບກາວບໍ່ເຕັມຈໍ ແຕ່ວ່າມັນບໍ່ມີ ກໍຕິດຕົວນີ້ໄປກ່ອນນະ. ເສັດ ໂອເຄ ສ່ຳນີ້ກໍແລ້ວລະ ສຳລັບການຕິດກັນແຕະ. ດຽວມາເປີດເຄື່ອງເລີຍ. ວ້າວ ເກັບອຸປະກອນກ່ອນ. ວ້າວ Xiaomi 449 ສີງາມດີ. ໂອເຄ ນີ້ ກ້ອງ ຊູມ ວ້າວ ເທສສຽງ. ໂດຍສຳລັບ Mi 449 Pro ກໍມາແບບລະບົບສາກແບບໃໝ່ເນາະ, ຮ້ອງວ່າຊາດເທີໂບເນາະ. ໂຕນີ້ຈະເປັນລະບົບສາກໄວເນາະ. ໂຕນີ້ເປັນແຣມ 8 ນີ້ 128. ໂດຍສຳລັບການຕິດກັນແຕກຂອງເຮົາກໍເປັນທີ່ຮຽບຮ້ອຍແລ້ວ, ເສັດເປັນທີ່ຮຽບຮ້ອຍແລ້ວ. ໂດຍຂອບໃຈທີ່ຕິດຕາມ, ໂດຍດຽວຄລິບໃໝ່ພົບກັນອີກ.